ນີ້ບ່າວຫຼ້າເນາະ ກໍຈະມາເປັນສະພານບຸນເນາະ ໃຫ້ທາງຜູ້ໃຫຍ່ໃຈດີຈາກຝັ່ງໄທ ພີ່ນ້ອງເນາະ. ເພິ່ນກໍຝາກເງິນມາໃນຈຳນວນຢູ່ 2,000 ບາດ ພີ່ນ້ອງເອີຍເນາະ. ແລ້ວກະໃຫ້ບ່າວຫຼ້າຊື້ເຂົ້າກະສອບໜຶ່ງເນາະ ຫຼືວ່າ 1,000 ບາດເນາະ ແລະທີ່ບ່າວແກ້ວເພິ່ນ ເອົາ ພີ່ນ້ອງເອີຍ ກະຊິໄປສອບຖາມເລື່ອງລົດໄຖນຳແດ່ ກະເພາະວ່າລົດໄຖນີ້ກະ ພີ່ນ້ອງເອີຍ ນີ້ ບາງຄົນກະວ່າ ເອີ ລົດໄຖຕາຍມັນເປັນຈັ່ງໃດເນາະ ຄົນກະເປັນຫ່ວງທັງລົດຖອກລົດໄຖເນາະ ພີ່ນ້ອງ ກະບໍ່ຕ້ອງຫ່ວງເນາະ ທັງລົດໄຖນີ້ກະໄດ້ສ້ອມໃໝ່ ປ່ຽນແປງໃໝ່ເບິດ ພີ່ນ້ອງເອີຍເນາະ. ເວົ້າງ່າຍໆ ຮື້ເຄື່ອງໃນອອກມາໃໝ່ເບິດເລີຍເນາະ. ໂອ້ ສະບາຍດີບ່າວແກ້ວ. ສະບາຍດີ. ສ້ອມເບິດເທົ່າໃດນະບ່າວແກ້ວ? ລົດໄຖເຂົາຖາມ 4 ລ້ານເທົ່າໃດວະ? 4 ລ້ານ 6 ພີ່ນ້ອງເອີຍ 4,600,000. ອໍ ແລ້ວກໍກະປຸກເກຍເປັນຈັ່ງໃດ ເຂົາເຮັດໃຫ້ໃໝ່ບໍ່? ແມ່ນ ໂດຍ. ເຂົ້າງ່າຍບໍ່ນີ້? ນີ້ ໂດຍ. ເນາະ ອັນນີ້ກໍຄືໃສ່ໃໝ່ໝົດເລີຍເນາະພີ່ນ້ອງ. ໂດຍ. ຄືວ່າໂຕເກົ່າມັນນີ້ເລະໝົດເລີຍ. ໄປເບິ່ງໃນໃສ່ໂຕຖົງເກົ່າມັນນະ. ຫຼາຍຢ່າງ. ອໍ ພີ່ນ້ອງເອີຍ ນີ້ ມີແຕ່ຂອງມາ ເກົ່າ ສະເພາະແລ້ວມັນຈັ່ງຕາຍເນາະ. ແມ່ນ. ຄວັນກຸ້ມໆ ໂດຍ ຄວັນຂາວແລ້ວກໍຕາຍເລີຍເນາະ. ໂດຍ. ລູກສູບ ແຫວນ ບີ ແມ່ນ. ຫຍັງ ຄໍຫວ່ຽງ. ໂດຍ. ຄໍຫວ່ຽງອັນໜຶ່ງ ອັນນີ້ແມ່ນເບິດເລີຍພີ່ນ້ອງນີ້. ໂອເຄພີ່ນ້ອງເອີຍ ເຮົາກໍເດີນທາງມາຮອດໂຮງສີເຂົ້າແລ້ວພີ່ນ້ອງເນາະ. ທາງວາລາກໍຊິໃຫ້ເພິ່ນຊົ່ງກິໂລພີ່ນ້ອງເນາະ. 50 ກິໂລ. ເທົ່າໃດເຂົ້າ ລາຄາເຂົ້າຄືເກົ່າບໍ່? ຄືເກົ່າລະ. ໄປຮັບເອົາເຂົ້າຢູ່ພຸ້ນ. ພີ່ນ້ອງເອີຍ ຊິໃຫ້ທາງອັນນ່າ ບ່າວແກ້ວແລະກັບລູກເພິ່ນຍໍຂຶ້ນໃຫ້. ມາຍໍຂຶ້ນໃຫ້ເພິ່ນແດ່. ສະບາຍດີ ອານິວ ສະບາຍດີ. ສະບາຍດີ ສະບາຍດີນົກເຂົ້າ. ພີ່ນ້ອງເອີຍ ພີ່ນ້ອງເອີຍ ຊິຈະວ່າ ຂອບບຸນຂອບຄຸນອັນຜູ້ໃຫຍ່ເດີ ໂດຍ ຜູ້ໃຫຍ່ໃຈດີຈາກຝັ່ງໄທເດີ ເພິ່ນບໍ່ອອກຊື່ອອກນາມ. ເອົາ ຂອບໃຈຫຼາຍໆເດີ ອັນນັ້ນຜູ້ຊ່ວຍເຫຼືອຢູ່ຝັ່ງໄທ ໂດຍ ທ່ານໜຶ່ງກໍຂໍໃຫ້ລ່ຳໃຫ້ລວຍເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ສາທຸ ສາທຸ. ອ້າວ ພີ່ນ້ອງເອີຍເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນາທຳຄືເກົ່າ ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມື້ນີ້ບ່າວຫຼ້າເນາະ ກະຈະມາເປັນສະພານບຸນເນາະ ໃຫ້ທາງຜູ້ໃຫຍ່ໃຈດີຈາກຝັ່ງໄທ ພີ່ນ້ອງເນາະ. ເພິ່ນກະຝາກເງິນມາໃນຈຳນວນຢູ່ 2,000 ບາດ ພີ່ນ້ອງເອີຍເນາະ. ແລ້ວກະໃຫ້ບ່າວຫຼ້າຊື້ເຂົ້າກະສອບໜຶ່ງເນາະ ຫຼືວ່າ 1,000 ບາດເນາະ ແລະທີ່ເຫຼືອກະຊິພານ້ອງໆເພິ່ນໄປຊື້ເປັນຜ້າຂົນໜູເນາະ. ແຕ່ວ່າທີ່ຈິງເພິ່ນວ່າຊິໃຫ້ຊື້ເປັນຊຸດນັກຮຽນ ພີ່ນ້ອງເອີຍ ແຕ່ວ່ານ້ອງໆເພິ່ນຍັງບໍ່ທັນຄິດຢາກຮຽນ ເພາະວ່າມັນກາງເທີມ ພີ່ນ້ອງເອີຍ ກາງເທີມ ຄືວ່າໝູ່ເຂົາຮຽນໄປຈົນຊິອັນນັ້ນແຫຼະເນາະ ພີ່ນ້ອງ ກາງເທີມແລ້ວ ກໍເລີຍເປັນນ້ອງເພິ່ນກໍຍັງບໍ່ພ້ອມ ເພິ່ນວ່າຂໍໃຫ້ເພິ່ນມີທີ່ຢອກທີ່ຢູ່ຫຍັງຮຽບຮ້ອຍກ່ອນ ເພິ່ນວ່າເນາະ ເພິ່ນຈັ່ງຊິເຂົ້າ ເພິ່ນວ່າເນາະ. ແຕ່ວ່າເຮົາກະຊິເຮັດຕາມຈຸດປະສົງຂອງຜູ້ໃຫຍ່ ເພິ່ນກະຊິໄດ້ມອບເງິນສ່ວນທີ່ເຫຼືອໃຫ້ນຳແດ່ ຫຼັງຈາກທີ່ໄປຊື້ເຂົ້າແລ້ວເນາະ. ແຕ່ມື້ນີ້ກະຊິໄດ້ຫາລົດ ຫຼືວ່າໄດ້ຈ້າງລົດທາງບ່າວແກ້ວຄືເກົ່າ ພີ່ນ້ອງເນາະ. ເຮົາກໍຢູ່ໃນເຮືອນໃນຊານເພິ່ນເນາະ ພີ່ນ້ອງເນາະ ເພາະວ່າມື້ນີ້ວ່າຊິໃຊ້ລົດຈັກແກ່ເຂົ້າໄປ ມັນແກ່ບໍ່ໄດ້ເນາະ ຖະໜົນມັນເປື້ອນ ມັນເປິເນາະ ມັນມື່ນ ຄືມື້ເຊົ້ານີ້ຝົນຕົກລິນເບິດມື້ເນາະ ປ່ອຍໆເນາະ. ເຮົາກໍຊິຕ່າງຈ້າງຕ່າງຫາເພິ່ນ ພີ່ນ້ອງເອີຍເນາະ ກໍຊິໄດ້ພາເພິ່ນໄປຊື້ເຂົ້າກ່ອນ ແລ້ວໄປສົ່ງໃຫ້ນ້ອງໆເພິ່ນ. ໂອ້ ສະບາຍດີ. ນີ້ສະບາຍດີ ນົກເຄົ້າ. ອັນນີ້ກໍລູກຊາຍຂອງທາງບ່າວແກ້ວເພິ່ນ. ເອົ້າ ພີ່ນ້ອງເອີຍ ກໍຊິໄປສອບຖາມເລື່ອງລົດໄຖນຳແດ່ ກະເພາະວ່າລົດໄຖນີ້ກະ ພີ່ນ້ອງເອີຍ ນີ້ ບາງຄົນກໍວ່າ ເອີ ລົດໄຖຕາຍມັນເປັນຈັ່ງໃດນໍ? ຄົນກໍເປັນຫ່ວງທັງລົດຖອກລົດໄຖເນາະພີ່ນ້ອງ. ກໍບໍ່ຕ້ອງຫ່ວງເນາະ ທັງລົດໄຖນີ້ກະໄດ້ສ້ອມໃໝ່ ປ່ຽນແປງໃໝ່ເບິດພີ່ນ້ອງເອີຍເນາະ. ເວົ້າງ່າຍໆ ຮື້ເຄື່ອງໃນອອກມາໃໝ່ເບິດເລີຍເນາະ. ໂອ້ ສະບາຍດີບ່າວແກ້ວ. ສະບາຍດີ. ສ້ອມເບິດເທົ່າໃດນະບ່າວແກ້ວ? ລົດໄຖເຂົາຖາມ 4 ລ້ານເທົ່າໃດວະ? 4 ລ້ານ 6 ພີ່ນ້ອງເອີຍ 4 ລ້ານ 6 ແສນ. ອໍ ແລ້ວກໍກະປຸກເກຍເປັນຈັ່ງໃດ ເຂົາເຮັດໃຫ້ໃໝ່ບໍ່? ແມ່ນ ໂດຍ. ເຂົ້າງ່າຍບໍ່ນີ້ ນີ້? ໂດຍ. ເນາະ ພີ່ນ້ອງເອີຍ ມີແຕ່ເຄື່ອງໃໝ່ ເຄື່ອງໃໝ່ເບິດເລີຍເນາະ. ມັນຕາຍເນາະ ປ່ຽນເຄື່ອງໃໝ່ເບິດເລີຍເນາະ. ແມ່ນ. ອັນນີ້ກໍເປັນອັນຈຸດປະສົງຂອງທາງອັນຜູ້ທີ່ຊື້ລົດໃຫ້ກໍຄືເກົ່າພີ່ນ້ອງເອີຍເນາະ ກໍຄືວ່າແມ່ທ່ອນແກ້ວພີ່ນ້ອງເອີຍເນາະ ເພິ່ນກໍອັນໃຫ້ໄປສ້ອມເນາະ ແລກໆເນາະ ເພິ່ນກໍໃຫ້ໄປສ້ອມ ແລ້ວເພິ່ນກໍອອກເງິນໃຫ້ພີ່ນ້ອງເອີຍເນາະ. ອັນນີ້ກໍຄືໃສ່ໃໝ່ໝົດເລີຍເນາະພີ່ນ້ອງ. ໂດຍ. ຄືວ່າໂຕເກົ່າມັນນີ້ເລະໝົດເລີຍ. ໄປເບິ່ງໃນໃສ່ໂຕຖົງເກົ່າມັນນະ ປ່ຽນຫຼາຍຢ່າງອີ່ຫຼີພີ່ນ້ອງເອີຍ. ແມ່ນ. ອໍ ຕີເປັນເງິນກໍປະມານ 5 6 7 ພັນບາດພຸ້ນແຫຼະພີ່ນ້ອງເອີຍ 4 ລ້ານກວ່າ ຂອງເກົ່າມັນ. ໂອ້ ຫຼາຍຢ່າງ. ອໍ ພີ່ນ້ອງເອີຍ ນີ້ ມີແຕ່ຂອງເກົ່າ ແຕ່ພໍແລ້ວມັນຈັ່ງຕາຍເນາະ. ແມ່ນ. ຄວັນກຸ້ມໆ ໂດຍ ຄວັນຂາວແລ້ວກໍຕາຍເລີຍເນາະ. ໂດຍ. ລູກສູບ ແຫວນ ບີ ແມ່ນ. ຫຍັງ ຄໍຫວ່ຽງ ໂດຍ. ຄໍຫວ່ຽງອັນໜຶ່ງ ອັນນີ້ແມ່ນເບິດເລີຍພີ່ນ້ອງນີ້. ອໍ ນີ້ ນີ້ໃຊ້ການບໍ່ໄດ້ ສົມຊື່ລົດເກົ່າ ພີ່ນ້ອງຈະເຮັດຈັ່ງໃດ? ກໍມີແຕ່ວ່າເກັບໄວ້ເອົາໄປແລກອັນນັ້ນເນາະ. ໂດຍ. ເອົາໄປຊັ່ງກິໂລຂາຍພີ່ນ້ອງເອີຍເນາະ. ຢ່າຈັບໄດ້ລູກ ເພື່ອນໄດ້. ຄືວ່າອັນລົດນີ້ກະສ້ອມເປັນທີ່ຮຽບຮ້ອຍເນາະ. ໂດຍ. ເອີ ບໍ່ຈັບລູກ ມັນເປື້ອນນີ້. ລູກສູບຫຍັງໃໝ່ໝົດເລີຍ. ແມ່ນ. ອັນນີ້ປອກມັນພີ່ນ້ອງເນາະ ປອກມັນ ເພິ່ນປ່ຽນປອກມັນໃໝ່ອີກ. ເປັນຈັ່ງໃດຂັບດຽວນີ້? ມັນດີຂຶ້ນ. ດີຂຶ້ນຫຼືວ່າແຮງຄັກກວ່າເກົ່າ? ຄັກກວ່າເກົ່າແລ້ວ ມີແຕ່ຂອງໃໝ່ເນາະ. ເນາະ. ໂດຍ. ສະດວກສະບາຍເລີຍ. ແມ່ນ. ສະດົງໆ. ໂດຍ. ມາລູກມາ ເກັບໄວ້. ນີ້ພີ່ນ້ອງ ປອດໂທ້ ເປັນ 2-3 ກິໂລເນາະ. ໂດຍ. ສັ່ງຂາຍກໍໄດ້ຢູ່. ໄປ ເຮົາພ້ອມອອກເດີນທາງບາດນີ້ພີ່ນ້ອງ. ເອົາ ຂຶ້ນລົດ. ໄປ ເອີ ຂຶ້ນລົດໄປ. ນີ້ພີ່ນ້ອງເອີຍ ກໍອາໄສທາງອັນບ່າວແກ້ວຄືເກົ່າພີ່ນ້ອງເອີຍ. ອັນນີ້ລົດຄັນນີ້ປຽບສະເໝືອນລົດສະພານບຸນພີ່ນ້ອງເອີຍ ທາງອັນນ່າ ບໍ່ລະ ຫຼືວ່າທາງທີມງານເຮົາ ບໍ່ວ່າຈະເປັນບ່າວນ້ອຍ ບ່າວພອນ ບ່າວອີ່ຫຍັງກະຢ່າພີ່ນ້ອງເອີຍ ຖ້າຈະອັນໃຊ້ບໍລິການລົດເນາະ ຄືວ່າລາກແກ່ຄັນນີ້ກະ ນີ້ແຫຼະພີ່ນ້ອງເອີຍ ໃຊ້ໄດ້ກະມີແຕ່ວ່າໃຫ້ຄ່າອັນຕັ້ງຈ້າງຕັ້ງວານເພິ່ນຫັ້ນແຫຼະ ໃຫ້ຄ່ານ້ຳມູກນ້ຳມັນ ແລ້ວກະຄ່າລາກແກ່ນຳພີ່ນ້ອງເອີຍ. ມັນກໍບໍ່ແພງດອກພີ່ນ້ອງເນາະ ໃນລາຄາດ້າມແສນນີ້ແຫຼະພີ່ນ້ອງເອີຍ 150,000 ມັນກໍບໍ່ໄກປານໃດ ປະມານ 2-3 ກິໂລກໍໃຊ້ບໍລິການລົດເພິ່ນເລີຍເນາະພີ່ນ້ອງເອີຍ. ອອກມາແລ້ວພີ່ນ້ອງ ປາດ ມາແລ້ວພີ່ນ້ອງ. ສະບາຍດີສາວວັນ ມາແຕ່ໃສນະ? ອໍ ໄດ້ຜັກໄປປູກອີກພີ່ນ້ອງເອີຍ. ເຮົາຊິຂຶ້ນລົດໄປນຳເພິ່ນພີ່ນ້ອງເອີຍ. ໄປ ລຸຍ. ເອົາ ພີ່ນ້ອງເອີຍ ອອກເດີນທາງກັນເລີຍ. ໂອເຄ ຢູ່ນີ້ບໍ່? ເອີ ໂຕເກົ່າ ເອົາສີໂຕເກົ່າ. ໂອ້ ຕົກຂຸມຢູ່ພີ່ນ້ອງ. ເຮີ້ຍ ໂອ້ ນີ້ ຕົວນີ້ກໍໄປນຳພີ່ນ້ອງເອີຍ ພຸ້ນເດັກໆ. ນີ້ກະເດີນທາງໄປໂຮງສີພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ເຮົາກະເດີນທາງມາຮອດໂຮງສີເຂົ້າແລ້ວພີ່ນ້ອງເນາະ. ທາງວາລາກະຊິໃຫ້ເພິ່ນຊັ່ງກິໂລພີ່ນ້ອງເນາະ ເອົາເຂົ້າເລີຍສອບໜຶ່ງພີ່ນ້ອງ. ສະບາຍດີເດີ ອັນນ່າ ຊັ່ງກິໂລເລີຍກະໄດ້ ຊື້ເຂົ້ານຳມື້ນີ້. ພີ່ນ້ອງເອີຍ ໂຮງສີເພິ່ນກະຄັກເດ້ນີ້. ອັນນີ້ໜ້າຈະເປັນເຂົ້າສານ. ໂອ້ ງາມວ່ະ 50 ກິໂລ. ເທົ່າໃດເຂົ້າ ລາຄາເຂົ້າຄືເກົ່າບໍ່? ຄືເກົ່າລະ. ໂດຍ ໂດຍ ໂດຍ. ໄປທາງໃດ? ຊິຈ່າຍຄ່າເຂົ້າກ່ອນ ດຽວຊິຈ່າຍໃຫ້ທາງບ່າວແກ້ວເລີຍພີ່ນ້ອງເອີຍ ໃນສ່ວນເງິນທີ່ເຫຼືອເນາະ 650,000 ເນາະ ພີ່ນ້ອງເອີຍ. ຕອນນີ້ເຮົາຈ່າຍໄປ 700,000. ທອນ 50,000 ພີ່ນ້ອງເອີຍ. ອັນນີ້ກະຍັງເຫຼືອ 150,000 ພີ່ນ້ອງເອີຍ ຊິໄດ້ມອບໃຫ້ຄ່າລົດບ່າວແກ້ວເລີຍເນາະພີ່ນ້ອງເນາະ. ສອບດຽວຫັ້ນແຫຼະ ແຕ່ວ່າເຮົາບໍ່ມີລົດລາກແກ່ ເຮົາກະເລີຍໃຊ້ເພິ່ນເດີ. ເອົາ ອັນນີ້ກະຊິມອບເງິນໃຫ້ເລີຍເດີ ຄ່າລາກແກ່. ເອົາ ພີ່ນ້ອງເອີຍ ພໍດີ 150,000 ສ່ຳເຮົາໃຊ້ເພິ່ນປົກກະຕິເນາະ. ໄປ ເດີນທາງໄປບ້ານນ້ອງລິນດາກັນຍາເລີຍພີ່ນ້ອງເອີຍ. ຊິໃຫ້ເພິ່ນອອກໄປເລີຍພີ່ນ້ອງ. ໄປພົບພໍ້ກັນຢູ່ບ້ານລິນດາກັນຍາເລີຍພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ທາງບ່າວແກ້ວກະເດີນທາງມາຮອດແລ້ວເນາະພີ່ນ້ອງເນາະ. ກະຊິໃຫ້ເພິ່ນແບກເຂົ້າຂຶ້ນເລີຍ. ນ້ອງລິນດາກັນຍາ ພາກັນເຮັດຫຍັງຫັ້ນນະ ພີ່ນ້ອງເອີຍ? ໂອ້ ພາກັນເຮັດຫຍັງລູກນະ? ສະບາຍດີ. ສະບາຍດີ ສະບາຍດີ. ສະບາຍດີ. ມື້ນີ້ເອົາເຂົ້າມາໃຫ້ເດີ. ໂດຍ. ຕາມຈຸດປະສົງຂອງທາງຜູ້ໃຫຍ່ໃຈດີທາງຝັ່ງໄທພີ່ນ້ອງເອີຍເນາະ. ເອົາ ມາຮັບເອົາເຂົ້າລູກ. ເກັບຂີ້ເຫຍື້ອເນາະ. ໂອ້ ເກັບຂີ້ເຫຍື້ອຢູ່ພີ່ນ້ອງ. ຫຼັງຈາກທີ່ວ່າວາລາໄດ້ຊື້ດິນຊື້ດອນອີ່ຫຍັງໃຫ້ເພິ່ນຮຽບຮ້ອຍແລ້ວເນາະ. ໄປຮັບເອົາເຂົ້າຢູ່ພຸ້ນ. ພີ່ນ້ອງເອີຍ ຊິໃຫ້ທາງບ່າວແກ້ວແລະກັບລູກເພິ່ນຍໍຂຶ້ນໃຫ້. ມາຍໍຂຶ້ນໃຫ້ເພິ່ນແດ່. ສະບາຍດີ ອານິວ. ສະບາຍດີ. ສະບາຍດີ ສະບາຍດີ ນົກເຂົ້າ. ພີ່ນ້ອງເອີຍ ພີ່ນ້ອງເອີຍ ຊິຈະວ່າ ອັນນີ້ກະຄືເປັນລົດບັນທຸກເນາະ ສຳລັບທີມງານພີ່ນ້ອງເອີຍເນາະ. ຄຳວ່າມັນເອົາມາບໍ່ໄດ້ ເຮົາກະຕ້ອງຈ້າງເພິ່ນພີ່ນ້ອງເອີຍ ຈ້າງວານຫານີ້ແຫຼະ ທາງບ່າວແກ້ວພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ. ດຽວເຮົາຊິຂຶ້ນໄປກ່ອນພີ່ນ້ອງ. ນີ້ ນີ້ ອັນນີ້ກະຖັງເຂົ້າບໍ່? ເຂົ້າສານມານ້ອຍຊື້ມື້ນະບໍ່? ບໍ່ແມ່ນ. ໂອ້ ເອົາໃສ່ອັນນີ້ກະໄດ້ເດີ ຢ້ານໄກ່ຂຶ້ນມາເຈາະເດີ. ໂດຍ. ລິນດາ ເອົ້າ ຂອບໃຈເດີບ່າວແກ້ວ. ໂດຍ. ເອົ້າ ກະບໍ່ມີຫຍັງນະ. ໂດຍ. ອ້າຍບ່າວແກ້ວ. ເດ້ ນ້ອງເພິ່ນກະຮູ້ຈັກຄວາມຢູ່ພີ່ນ້ອງເອີຍເນາະ. ຂອບໃຈທາງອ້າຍແກ້ວເພິ່ນ ແຕ່ວ່າ ເອົ້າ ເປັນຈັ່ງໃດ ໄດ້ເຂົ້າໄດ້ນ້ຳມື້ນີ້ ດີໃຈຢູ່ບໍ່? ໂດຍ ດີໃຈ. ເຮົາມານັ່ງຄຸຍກັນພີ້ກະໄດ້ ເອົ້າ ພີ່ນ້ອງເອີຍ. ມັນແດດນະ. ໂຕນີ້ບິເຄິ່ງ. ອັນນີ້ບໍ່ໄດ້ອົມ ອັນນີ້ກິນກັບນ້ຳ. ກິນກັບນ້ຳ ກິນຄູ່ກັນເນາະ. ໂດຍ. ກິນໝົດເລີຍ. ຕ່ວ່າຍັງໄອຢູ່ເນາະ ມັນອາກາດກໍໜາວຢູ່ເດ້ພີ່ນ້ອງເອີຍ ຖ້າກິນຜິດບໍ່ໄດ້ເດີ ຫ້າມກິນເດີ ຜິດເດີ. ໂດຍ. ແປວ່າຂອງຫວານຂອງຫຍັງກໍບໍ່ໃຫ້ກິນເນາະ. ຕອນແລງໄດ້ຫຍັງກິນເຂົ້າຕອນແລງ? ບໍ່ກິນຫຍັງ ບໍ່ໄດ້ກິນ. ອໍ ຍັງບໍ່ທັນໄດ້ເຮັດຫຍັງກິນຢູ່. ໂດຍ. ອັນນີ້ກະ 4 ໂມງ 5 ໂມງ ແລ້ວພາກັນໜຶ້ງເຂົ້າໜຶ້ງນ້ຳເດີຈັກໜ່ອຍ. ໂດຍ. ເອົ້າ ພີ່ນ້ອງເອີຍ ກໍຊິປ່ອຍໃຫ້ນ້ອງເພິ່ນໄປໜຶ້ງເຂົ້າໜຶ້ງນ້ຳຈັກໜ່ອຍເນາະ. ອັນນ່າ ຂອບບຸນຂອບຄຸນອັນຜູ້ໃຫຍ່ເດີ. ໂດຍ. ຜູ້ໃຫຍ່ໃຈດີຈາກຝັ່ງໄທເດີ ເພິ່ນບໍ່ອອກຊື່ອອກນາມ. ເອົ້າ ຂອບໃຈຫຼາຍໆເດີ ອັນນັ້ນ ຜູ້ຊ່ວຍເຫຼືອຢູ່ຝັ່ງໄທ. ໂດຍ. ທ່ານໜຶ່ງກໍຂໍໃຫ້ລ່ຳໃຫ້ລວຍເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ສາທຸ. ສາທຸ. ເອົ້າ ພີ່ນ້ອງເອີຍເນາະ ກະນີ້ແຫຼະ ກັນນ້ອງເພິ່ນກໍບໍ່ມີຫຍັງຊິຕອບບຸນແທນຄຸນເນາະ. ໂດຍ ມີແຕ່ຄຳອວຍພອນ. ໂດຍ ສາທຸແລ້ວເນາະ. ເອົ້າ ຊະນະກະ ອັນ ລິນດາກັບກັນຍາໄປເຮັດວຽກເດີ. ໂດຍ. ມັນຄ່ຳແລ້ວ ໄປໜຶ້ງເຂົ້າໄປ. ໂດຍ. ໄປໜຶ້ງເຂົ້າໜຶ້ງນ້ຳເດີ ໄປ. ໂດຍ. ພີ່ນ້ອງເອີຍ ອ້າວ ພີ່ນ້ອງເອີຍ ນ້ອງລິນດາເພິ່ນກະຊິພາກັນໜຶ້ງເຂົ້າລະບາດນີ້. ອັນນີ້ກັງເນາະ ບ່າວນ້ອຍຊື້ໃຫ້ ເກັບໄວ້ດີເດີລູກເດີ. ເກັບໄວ້ ເອົາຊັກເສື້ອຜ້າ ແລ້ວເອົາໂຕນີ້ແຂວນໄວ້ເດີ. ໂດຍ. ອັນນ່າ ເວລານັ້ນກະອາບນ້ຳ ຊັກເສື້ອຜ້າເດີ ເວລາເຮົາໃສ່ ແລ້ວກະຫວີແດ່ຜົມຫັ້ນ. ຫວີມີແລ້ວຫວາ ຄືວ່າຊື້ໃຫ້ແຫຼະເນາະ. ໂດຍ. ຫວີນຳເດີ ຜົມເດີ ຢ້ານມີເຫົາຫຼາຍ. ໂດຍ. ພີ່ນ້ອງເອີຍ ນີ້ ໂດຍ ໂດຍ ເກັບໄວ້ເປັນທີ່ລະບຽບເດີ. ໂດຍ. ເປັນລະບຽບຮຽບຮ້ອຍ. ນີ້ແຫຼະ ພີ່ນ້ອງເອີຍ ເກັບໄວ້ດີໆ ເກັບໄວ້ແລ້ວກໍໄປແຂວນໄວ້ ນີ້ພີ່ນ້ອງເອີຍ. ຈັກຊິແຂວນເອົາໄວ້ບ່ອນໃດ? ນີ້ ນີ້ຕະປູຫາ ແຂວນໄວ້ເດີ ເບິ່ງ. ໂດຍ. ໄປເດີ ອັນນີ້ ເອົາໄປນັ່ງກາງນາອາຍາໄປ. ພີ່ນ້ອງເອີຍ ນີ້. ແຂວນໄວ້ຫັ້ນແຫຼະ ເຫັນບໍ່? ຕະປູແຂວນໄວ້ ເບິ່ງ ເຖິງບໍ່? ນີ້ແຫຼະ ນີ້ແຂວນໄວ້ ໄວ້ເຮົາຢາກໃຊ້ເຮົາກໍເອົາມາເດີ. ໂດຍ. ຊັກເສື້ອແລ້ວເຮົາກໍມາເອົາມາຕາກ ພີ່ນ້ອງເອີຍ ບໍ່ກ້າຍ່າງເຂົ້າໄປ ມັນຄວາຍຢູ່ນີ້. ອັນຕະລາຍ ນ້ອງເພິ່ນຊິດັງໄຟໜຶ້ງເຂົ້າ ພີ່ນ້ອງເອີຍ ພີ່ນ້ອງເອີຍ. ໂອ້ ນ້ອງເພິ່ນກໍສະຫຼາດເດ້ພີ່ນ້ອງ ມາເອົາຟືນມາ ເອົາມາໃຫ້ເອື້ອຍ. ນີ້ລະພີ່ນ້ອງເອີຍ ຊິດັງໄຟບາດນີ້. ນ້ອງລິນດາກໍຊິໜຶ້ງເຂົ້າພີ່ນ້ອງເອີຍ ບາດນີ້. ພີ່ນ້ອງເອີຍ ນ້ອງເພິ່ນກໍຊິດັງໄຟບາດນີ້. ໂອ້ ຊິເຮັດຫຍັງນີ້ລູກ? ລ້າງຖ້ວຍ. ໂອ້ ລ້າງຖ້ວຍ ລ້າງເປັນຢູ່ບໍ່? ໂດຍ ເປັນ. ໂອ້ ເກັ່ງເນາະ. ໂອ້ຍ ຫຼ້າເກັ່ງອີ່ຫຼີພີ່ນ້ອງເອີຍ. ຊິລ້າງຖ້ວຍ ປາດໂທ້ ບໍ່ທຳມະດາໄດ໋ນີ້. ນ້ອງກັນຍາເກັ່ງວ່າ ເຮັດວຽກຊ່ອຍເອື້ອຍອີກເນາະ. ເອື້ອຍເປັນຄົນ ອັນນ່າ ໜຶ້ງເຂົ້າ ນ້ອງເປັນຄົນລ້າງຖ້ວຍພີ່ນ້ອງ. ຖືວ່າສຸດຍອດແລ້ວນີ້ ສຸດຍອດອີ່ຫຼີພີ່ນ້ອງເອີຍ. ຂູດອອກກ່ອນ ໃສ່ສະໄລເດີ. ໂດຍ. ນີ້ພີ່ນ້ອງເອີຍ ມາເບິ່ງ ຊຸມເພິ່ນເຮັດວຽກເຮັດງານນີ້ແຫຼະ ວຽກບ້ານການເຮືອນຊຸມເພິ່ນ ເດັກນ້ອຍກໍໄດ້ພີ່ນ້ອງ. ສູ້ໆເອົາເດີ ຖ້າເຮົາບໍ່ເຮັດເຮົາກໍບໍ່ໄດ້ກິນໄດ໋ນີ້ ໄດ້ຍິນບໍ່? ໂດຍ. ອົດເອົາ. ໂອ້ ໂດຍ ເພິ່ນວ່າພີ່ນ້ອງ. ຂົ້ວປາກະປ໋ອງບໍ່? ແມ່ນ. ໃສ່ນ້ຳບາດນີ້ ໃສ່ນ້ຳ ໃສ່ນ້ຳຖູ ຖູເອົາ ໃສ່ນ້ຳໃຫ້ມັນເປັນຟອງກ່ອນ ເອົານ້ຳມາໃສ່ ຕີ ຕີ ຕີໃຫ້ມັນເປັນຟອງ. ຄັກເລີຍ. ໂອ້ ຮູ້ຈັກລ້າງຖ້ວຍລ້າງບ່ວງ ພີ່ນ້ອງເອີຍ ສະຫຼາດ. ລິນດາກໍຊິໃສ່ນ້ຳມັນ. ສອງເອື້ອຍນ້ອງ ພີ່ນ້ອງເອີຍ ແບ່ງເບົາກັນເຮັດວຽກນະ. ແບ່ງວຽກກັນເຮັດແບບຊີ້ຄູ່ມື້ບໍ່ນ້ອງ? ໂດຍ. ບໍ່ລູກ? ດີລະ ຮູ້ຈັກບອກນ້ອງບອກຫຍັງເດີ. ຄືວ່າຊັກຜ້າເອງບໍ່? ນ້ອງອັນກັນຍາຊັກຜ້າເອງເນາະ. ເຈົ້າບໍ່ສອນໃຫ້ລິນດາ? ເຈົ້າກະເບິ່ງນຳນ້ອງເດີ ຢ້ານມັນບໍ່ຫຼອນເດີ ຊັກຜ້າ. ເວລານັ້ນກະຫວີຜົມຫວີໄຖສະຫົວໃຫ້ນ້ອງນຳແດ່ ອາບນ້ຳເດີ. ຢ່າໃຫ້ມັນຫຍຸ້ງຫຼາຍ ເປຍຜົມໃຫ້ນ້ອງນຳເດີ. ຢາກຕັດຜົມກະ ຢາກຕັດຜົມໃຫ້ເພິ່ນກະເປັນ ເສຍດາຍຜົມ ພີ່ນ້ອງເອີຍ. ເບິ່ງຊົງ ຫຼາຍຄົນກະເມ້ນເຂົ້າມາວ່າ ພານ້ອງໄປຕັດຜົມອີ່ຫຍັງແດ່ ຊິຕັດບໍ່ຜົມ? ບໍ່ ບໍ່ຕັດ ຂ້ອຍຕັດແລ້ວບັງເຮົາຂ້ອຍຫຼາຍ. ອໍ ອັນນີ້ກະປ້າຫາເຮົາອອກໃຫ້ແລ້ວບໍ່ ແມ່ນບໍ່? ໂດຍ. ລຸງຫາໃຫ້. ລຸງຫາໃຫ້. ໂດຍ. ເພິ່ນເອົາຫຍັງ ເອົາຫວີຖີ່ນະ? ໂດຍ. ໂອ້ ພີ່ນ້ອງເອີຍ ນີ້ ລ້າງລູກ ໃຫ້ມັນສະອາດ ນີ້ ນີ້ ພີ່ນ້ອງເອີຍ ເກັ່ງອີ່ຫຼີ. ເຮົາເສຍດາຍຜົມບໍ່ ເຮົາຕັດຜົມມາລູກ? ຫຶ? ເສຍດາຍ. ບໍ່ຢາກຕັດເນາະ. ໂດຍ. ຫຼາຍຄົນເພິ່ນກໍເມ້ນເຂົ້າມາ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ນ້ອງເພິ່ນວ່າບໍ່ຢາກຕັດ ເສຍດາຍຜົມ ມັກຜົມຍາວເນາະ. ໂດຍ. ພີ່ນ້ອງເອີຍ ສອງເອື້ອຍນ້ອງ. ອັນນັ້ນກໍລ້າງອອກລູກ. ສູ້ໆເດີລິນດາ. ໂດຍ. ກັນຍາ ອົດເອົາກ່ອນ. ນ້ອງໆຍັງນ້ອຍໄດ໋ພີ່ນ້ອງ ຍັງ ຈິງໆຍັງໄຮ້ດຽງສາຢູ່ໄດ໋ພີ່ນ້ອງ ນ້ອງກັນຍານີ້ພີ່ນ້ອງເອີຍ. ເບິດຫັ້ນກໍໄປນັ່ງຮ້ອງເພງເນາະ. ເພງທີ່ເຈົ້າມັກຮ້ອງນະ ເພງຫຍັງນະລູກ? ເພງປ່າປົງຫົງ ຂ້ອຍມັກຮ້ອງ ເພງອັນທີ່ຂ້ອຍຄິດໃນໃຈ ຂ້ອຍກໍຢາກຮ້ອງຄືກັນ. ເຈົ້າຢາກຮ້ອງເພງຫຍັງ? ເພງທີ່ເຈົ້າມັກນະ. ຢາກຟັງເພງ ເພງຫຍັງ? ປະປົງວົງ. ເອີ ປະປົງວົງ. ມັນເປັນແນວໃດ ປະປົງວົງ? ຮ້ອງໃຫ້ຟັງດູ. ປະປົງວົງ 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 ປົງວົງ ສັງເສລອຍສະບົງສະດົງ ຕາກາງເພງນີ້ວັກຄັບຊົງ ອອກອີສອມາລອຍຕຸກົງ ຈົງເລັດເຈັດໄລ ຈົງເລັດມອງ ເອເຊກາເລສຸກະແລງບົງ. ແລ້ວພີ່ນ້ອງ ຮ້ອງເພງຂະເໝນບໍ່ເນີ້ຍ ເພງກຳປູຊາພີ່ນ້ອງ. ອັນນ່າ ບໍ່ລາບໍ່ຮູ້ໄດ໋ນີ້ເນາະ ມັນແປວ່າຈັ່ງໃດລູກ? ເພງຂະເໝນ. ໂອ້ ມັກຮ້ອງເພງອັນນ່າຂະເໝນ ແລ້ວພີ່ນ້ອງ. ເພງລາວນີ້ເພງຫຍັງມັກ ເພງຫຍັງ? ຮະ? ເພງລາວນີ້ ເພງອີຫຍັງ ເຮັດນາເດີ ຫຍັງຫັ້ນນະ? ອັນນັ້ນເພງໄທ. ເພງລາວຕົວນະ. ຮ້ອງດູເພງລາວ ເຮັດນາເດີຫັ້ນນະ. ເຮັດນາເດີ ແຕ່ບໍ່ໄດ້ເຮັດນົມ ບໍ່ຕ້ອງມາຈົ່ມວ່ານົມຂ້ອຍບໍ່ມີ ກໍຕ້ອງວ່າຊິບໍ່ມີແຕ່ເດີນເຮຍຫຼັງບ້ານ ຄົນຢູ່ບ້ານຄືບໍ່ໄລ່ຂ້ອຍໜີ ຊຸມື້ກໍເຮັດແຕ່ໄຮ່ເຮັດແຕ່ສວນ ເຮັດແຕ່ນາ ຫາປູຫາປາ ບໍ່ແມ່ນວ່າເກົາເດ ມັນຜິດທີ່ອ້າຍນັ້ນລະໃນໃຈ ບໍ່ດີມາເວົ້າກັບນ້ອງຈັ່ງຊີ້ ຄືວ່າໃຫ້ຮັກກັນບຸກຈໍເດັນ ຈໍເດັນ ຄືວ່າ. ໂອ້ ມ່ວນເນາະ. ມ່ວນ. ໂອ້ ຮ້ອງເປັນໄດ໋ພີ່ນ້ອງເອີຍ. ທາງລິນດາພີ່ນ້ອງເອີຍ ນີ້ ສະເສີບເຂົ້າແລ້ວພີ່ນ້ອງເອີຍ ເສີບເຂົ້າແລ້ວພີ່ນ້ອງເອີຍ ທາງລິນດາ. ແລ້ວແລ້ວບໍ່ລູກ? ແລ້ວແຫຼະ. ເອີ ແຂນໄວ້ ເອີ ໂອ້ ຮູ້ຈັກແຂນໄວ້ພຸ້ນນະ ເປີດກະໄປງົມໄວ້ຢູ່ໃນພຸ້ນ. ສະອາດຢູ່ເດ້ພີ່ນ້ອງເອີຍ ເພິ່ນລ້າງຖ້ວຍນີ້ ໂອ້ ບໍ່ທຳມະດາເດ້ນີ້ ບໍ່ໜ້າເຊື່ອ ເພິ່ນຊິຊ່ອຍວຽກໄດ້ເນາະ. ຍັງບໍ່ໄດ້ລ້າງຖ້ວຍ. ເອີ ລ້າງເອົາຊະ ບໍ່ທັນລ້າງກະ. ແລະເພງຫຍັງອີກມັກຫະ? ເພງທີ່ເຈົ້າມັກ. ເພງອັນນັ້ນ ເພງໄທ ເພງລາວ. ເພງໄທນີ້ມັກເພງຫຍັງ ເພງໄທນີ້? ໄທກໍເພງທຳມະຊາດຄືກັນ. ແບບໃດເພງທຳມະຊາດຄືກັນ? ເພງທຳມະຊາດ ເພງຫຍັງລູກ? ເພງຄົນ ເພງອັນນັ້ນຫັ້ນນະ ຂ້ອຍບໍ່ ຂ້ອຍເອົາອັນດຽວນີ້ໄປ. ເຈົ້າມັກຮ້ອງເພງຫຍັງແຫຼະ? ເພງແບບ ເອົ້າ ເພງອັນນັ້ນຂ້ອຍບໍ່ຈື່ແລ້ວ. ເອີ ບໍ່ຈື່ແລ້ວ. ເອົ້າ ພີ່ນ້ອງເອີຍ ບາດຄ້າງໝໍ້ເຂົ້າໄປແລ້ວບາດນີ້ເນາະ. ອ້າວ ພີ່ນ້ອງເອີຍເນາະ ກະມື້ນີ້ໄດ້ມາມອບເຂົ້າໃຫ້ເພິ່ນ ພີ່ນ້ອງເອີຍ ເຂົ້າສານເນາະ ຈາກຜູ້ໃຫຍ່ໃຈດີທາງຝັ່ງໄທເນາະ. ພໍຫຼ້າກະຂໍຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີທາງຝັ່ງໄທ ພີ່ນ້ອງເອີຍ ທີ່ມອບໝາຍໃຫ້ວາລາເປັນສະພານບຸນໃຫ້ ກໍຂໍໃຫ້ທາງອ້າຍເພິ່ນເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ພີ່ນ້ອງເອີຍ. ທາງວາລາກໍໄດ້ຊື້ເປັນທີ່ຮຽບຮ້ອຍແລ້ວເນາະ ເງິນຂອງເຈົ້າ 2,000 ບາດ ພີ່ນ້ອງເອີຍ ກໍໃຫ້ເປັນທີ່ຮຽບຮ້ອຍແລ້ວເດີ. ຂອບບຸນຂອບຄຸນເນາະ ທີ່ຊ່ວຍເຫຼືອລູກກຳພ້າ ຂໍໃຫ້ເຈົ້າໄດ້ບຸນກຸສົນຫຼາຍໆເດີ ທາງອ້າຍເພິ່ນ ໃຫ້ມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ຄລິບນີ້ກະ ພໍຫຼ້າກະຊິໄດ້ ອັນນ່າ ຈົບລົງກ່ອນເນາະພີ່ນ້ອງເນາະ. ພໍຫຼ້າກະຊິໄດ້ເດີນທາງໄປຫາທາງອັນແມ່ນ້ອງແນນນາກ່ອນເນາະ ກະຊິໄດ້ໄປອັບເດດເລື່ອງລາວທາງຄອບຄົວນັ້ນອີກທີໜຶ່ງ ເພາະວ່າຍັງບໍ່ທັນຈົບເຄສພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ຄລິບນີ້ກະຊິໄດ້ໃຫ້ນ້ອງເພິ່ນເຮັດວຽກເຮັດງານໄປກ່ອນ ຈົກເຂົ້າເຢັນພີ່ນ້ອງເອີຍນີ້ ກະປ່ອຍໃຫ້ເພິ່ນເຮັດຢູ່ເຮັດກິນຕອນແລງເນາະ. ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ ພໍຫຼ້າກະຊິອອກໄປຕິດຕາມທາງເຄສນັ້ນກ່ອນພີ່ນ້ອງເອີຍ ຈັ່ງຊິໄດ້ກັບເຂົ້າມາໃໝ່ອີກທີໜຶ່ງ. ເອົາ ຄລິບນີ້ກະຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ ບາຍບາຍ.